ກອງປະຊຸມຄົບຄະນະຄັ້ງທີ 11 ຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ໄຂຂຶ້ນໃນວັນທີ 21 ຕຸລາ 2025 ທີ່ສຳນັກງານສູນກາງພັກ, ເຊິ່ງໄດ້ພ້ອມກັນປຶກສາຫາລື ແລະ ຕົກລົງໃນສີ່ວຽກທີ່ສຳຄັນ. ກອງປະຊຸມຄົບຄະນະຄັ້ງທີ 11 ຄະນະບໍລິຫານງານສູນກາງພັກສະໄໝທີ 11 ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍກຳມະການສູນກາງພັກ, ເລຂາພັກແຂວງ, ກະຊວງ, ອົງການເຂົ້າຮ່ວມ. ກອງປະຊຸມຄົບຄະນະຄັ້ງທີ 11 ຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ຄົ້ນຄວ້າ, ປຶກສາຫາລື ແລະ ຕົກລົງໃນສີ່ວຽກຄື ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປີ 2026, ສະຫຼຸບຕີລາຄາການຈັດຕັ້ງປະຕິບັດສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ແລະ ວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ຕີລາຄາວຽກງານກໍ່ສ້າງພັກ, ພະນັກງານ ກໍຄືການປະຕິບັດມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 11 ແລະ ທິດທາງໃນຕໍ່ໜ້າ, ຕີລາຄາການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດປະຈຳປີ 2025. ຂ້າພະເຈົ້າກໍຢາກຂໍຮຽກຮ້ອງໃຫ້ບັນດາສະຫາຍ ຈົ່ງຍົກສູງຄວາມຮັບຜິດຊອບການເມືອງ, ສຸມສະຕິປັນຍາ ຕໍ່ການຄົ້ນຄວ້າເອກະສານຕ່າງໆ ໃຫ້ລະອຽດຖີ່ຖ້ວນ, ໃຫ້ມີການສັງເກດວິເຄາະ, ຕີລາຄາ, ໄຈ້ແຍກບັນຫາໃຫ້ເລິກເຊິ່ງຄົບຖ້ວນ, ວິເຄາະພາວະວິໄສ, ຢືນຢູ່ບົນຈິດໃຈປະຕິວັດຮຸກ, ກ້າຄິດ, ກ້າສະເໜີ ແລະ ໃຫ້ທິດຊີ້ນຳຕໍ່ບັນຫາຕ່າງໆ ທີ່ຍົກຂຶ້ນມານີ້ຢ່າງກົງໄປກົງມາ ໃຫ້ມີຈຸດສຸມ, ເຈາະຈົງໃສ່ບັນຫາຕັ້ງຂຶ້ນ ເພື່ອເຮັດໃຫ້ກອງປະຊຸມສູນກາງຄັ້ງນີ້ ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງອອກ, ຕອບສະໜອງໃນຄວາມຄອງຄອຍຂອງສັງຄົມ, ສ້າງຄວາມເຊື່ອໝັ້ນໃນການສະໜັບສະໜູນຢ່າງແຂງແຮງຂອງປະຊາຊົນ ຕໍ່ບົດບາດການນຳພາຂອງພວກເຮົາຂຶ້ນຕື່ມອີກ. ກອງປະຊຸມດັ່ງກ່າວຈະດຳເນີນ 4 ວັນ ຈົນເຖິງວັນທີ 24 ຕຸລາ 2025 ຈະປິດລົງ.